ທ່ຽວຊົມຂະບວນແຫ່ໂບຢູ່ຖະໜົນສີສະຫວ່າງວົງໃນຕອນນີ້ ໄດ້ພັກກັນຢູ່ ເຖິງແມ່ນວ່າແສງແດດຈະຮ້ອນອົບອ້າວປານໃດກໍຕາມ ແຕ່ກໍບໍ່ເປັນອຸປະສັກ ເພາະທຸກຄົນພ້ອມແລ້ວ ທາງຫຼັງ ປີໃໝ່ລາວທີ່ນະຄອນຫຼວງພະບາງນີ້ ເຕັມໄປດ້ວຍວັດທະນະທຳອັນດີງາມ. ຫຼວງພະບາງໄດ້ຮັບຂະໜານນາມວ່າເປັນເມືອງແຫ່ງ 65 ວິຫານ ເປັນເມືອງແຫ່ງນ້ຳ 15 ຕະກຸນ. ດັ່ງນັ້ນ ບໍ່ວ່າຈະເປັນແຂກທັງພາຍໃນ ແລະ ຕ່າງປະເທດ ກໍຫຼັ່ງໄຫຼເຂົ້າມາທ່ຽວຊົມຫຼວງພະບາງນັບມື້ນັບຫຼາຍຂຶ້ນ ເພາະມີສະຖານທີ່ທ່ອງທ່ຽວ ບໍ່ວ່າຈະເປັນທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ ທີ່ສວຍສົດງົດງາມ. ຫຼາຍຄົນມາແລ້ວ ຕ້ອງໄປບອກເລົ່າຕໍ່ໝູ່ຕໍ່ຄູ່ ຍາດຕິພີ່ນ້ອງໃຫ້ມາທ່ອງທ່ຽວຫຼວງພະບາງ. ມາແລ້ວຕ້ອງໄດ້ຊິມອາຫານຫຼວງພະບາງ ບໍ່ວ່າຈະເປັນອໍຫຼາມ, ໄຂ່ແກງ, ແຈ່ວບອງ, ໜັງຍຳ, ຂະໜົມຂີ້ໜູເຫຼົ່ານີ້ເປັນຕົ້ນ. ໃນຂະນະທີ່ທ່ານກຳລັງໄດ້ຮັບຊົມຂະບວນນາງໂບທີ່ມາຈາກແຕ່ລະບ້ານໃນເທດສະບານ ຈຳນວນ 400 ຄົນ ແຕ່ງກາຍຕາມເອກະລັກຂອງ ຂະບວນສິ່ງແວດລ້ອມ. ໃນປາງບຸນສົງການປີໃໝ່ລາວແຕ່ລະປີນັ້ນ ນາງສາວແຕ່ລະບ້ານໄດ້ມີການຫ້າວຫາການກຽມອາພອນ ຂັນດອກ.